100 ລ້ານ ແລະ ຮັບສາມຫຼຽນຄຳ ໜຶ່ງຫຼຽນເງິນ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ສີ່ຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ ຂ້າພະເຈົ້າ ນາງ ພອນນະພາ ຊານິກວຽນ ຕາງໜ້ານັກກິລາທັງໝົດ ຂໍປະຕິຍານວ່າ ຈະເຂົ້າຮ່ວມງານແຂ່ງຂັນດ້ວຍນ້ຳໃຈ, ມີລະບຽບວິໄນ ແລະ ປະຕິບັດກົດລະບຽບ.